ສາດການພັດທະນາໄຟຟ້າລາວ. ລັດວິສາຫະກິດໄຟຟ້າລາວ ແມ່ນບໍລິສັດຂອງລັດຖະບານແຫ່ງ ສປປ ລາວ ເປັນໝາກຫົວໃຈໃຫ້ແກ່ການປະກອບສ່ວນຢ່າງຕັ້ງໜ້າໃນການສ້າງສາພັດທະນາພື້ນຖານໂຄງລ່າງ ແລະ ເສດຖະກິດສັງຄົມຂອງຊາດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກະໂດດຂັ້ນ. ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ລັດຖະບານ, ເພື່ອໃຫ້ປະເທດຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາໃນປີ 2020, ສ້າງບາດກ້າວຂ້າມຜ່ານຈາກປະເທດດ້ອຍພັດທະນາຢ່າງສົມບູນໃນປີ 2025, ກ້າວໄປສູ່ປະເທດພັດທະນາທີ່ມີລາຍຮັບປານກາງຫາສູງໃນປີ 2030 ດ້ວຍຮູບການພັດທະນາແຫຼ່ງຜະລິດພະລັງງານໄຟຟ້າໃຫ້ພຽງພໍກັບຄວາມຕ້ອງການຊົມໃຊ້ພາຍໃນປະເທດໃນອະນາຄົດ ທີ່ນັບມື້ນັບເພີ່ມສູງຂຶ້ນຢ່າງຕໍ່ເນື່ອງ ແລະ ມີສ່ວນເຫຼືອເພື່ອສົ່ງຂາຍໄປຕ່າງປະເທດ. ສືບຕໍ່ພັດທະນາລະບົບສາຍສົ່ງໄຟຟ້າແຫ່ງຊາດໃຫ້ເຊື່ອມຈອດໄປຮອດເຂດຊົນນະບົດ, ພັດທະນາການເຊື່ອມໂຍງລະບົບສາຍສົ່ງໄຟຟ້າແຫ່ງຊາດກັບບັນດາປະເທດໃນພາກພື້ນ ໃຫ້ສາມາດເຊື່ອມຕໍ່ ແລກປ່ຽນຊື້ຂາຍພະລັງງານໄຟຟ້າລະຫວ່າງກັນໄດ້ຢ່າງມີປະສິດທິພາບ ແລະ ສະດວກແກ່ການບໍລິຫານພະລັງງານໄຟຟ້າໃນອະນາຄົດ, ຊຶ່ງຈະສາມາດນຳເອົາລາຍໄດ້ອັນມະຫາສານມາສູ່ປະເທດ ເພື່ອພັດທະນາເສດຖະກິດສັງຄົມຂອງຊາດໃຫ້ຈະເລີນຮຸ່ງເຮືອງເຂັ້ມແຂງຢ່າງຮອບດ້ານ, ກະຕຸ້ນໂດຍກົງຕໍ່ຍອດຜະລິດຕະພັນລວມພາຍໃນປະເທດ ຫຼື GDP ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ບັນລຸໄດ້ເກີນຄາດໝາຍຂອງແຜນຍຸດທະສາດການພັດທະນາເສດຖະກິດສັງຄົມຂອງຊາດໃນອະນາຄົດ. ເພື່ອເປັນການຕອບສະໜອງຕໍ່ວິໄສທັດ ແລະ ຍຸດທະສາດຂອງພັກ ແລະ ລັດຖະບານທີ່ໄດ້ວາງໄວ້, ໄຟຟ້າລາວພວກເຮົາຈຶ່ງໄດ້ຈັດພິມປຶ້ມ ແລະ ແຜ່ນພັບລາວສີວິໄລ ພາຍໃຕ້ການນຳພາຂອງພັກຂຶ້ນ ເພື່ອເຜີຍແຜ່ ແລະ ໃຫ້ບັນດາທ່ານຜູ້ຊົມໄດ້ເຂົ້າໃຈເຖິງແນວທາງວິໄສທັດ ແລະ ຍຸດທະສາດໃນການບໍລິຫານທຸລະກິດຂອງໄຟຟ້າລາວ ໃນການປະກອບສ່ວນພັດທະນາປະເທດຊາດໃຫ້ຮຸ່ງເຮືອງຈະເລີນສີວິໄລໃນຕໍ່ໜ້າ ພາຍໃຕ້ການນຳພາຂອງພັກ. ໂດຍແນວຄວາມຄິດນີ້ ບາງສ່ວນແມ່ນໄດ້ໝູນໃຊ້ບົດຮຽນທີ່ຖອດຖອນໄດ້ຈາກການເຂົ້າຮ່ວມກອງປະຊຸມເສວະນາໃນເວທີສາກົນຕ່າງໆທີ່ສຳຄັນ ເຊັ່ນ ການເຂົ້າຮ່ວມເສວະນາຍຸດທະສາດເສັ້ນທາງສາຍໄໝ One Belt One Road ຂອງປະທານ ສີຈິ້ນຜິງ ປະທານປະເທດແຫ່ງ ສປ ຈີນ, ການເຂົ້າຮ່ວມກອງປະຊຸມຫ້າກວ່າ, ກອງປະຊຸມ The Second Power Utility Summit 2015, ການເຂົ້າຮ່ວມປະຊຸມສຳມະນານ້ຳໂລກ World Water Volley 2015. ສະເພາະໃນກອງປະຊຸມດັ່ງກ່າວ, ພວກເຮົາກໍໄດ້ເປັນຕົວແທນຂອງສະຖາບັນນ້ຳໂລກ ແລະ ຂ້າພະເຈົ້າເອງກໍໄດ້ຮັບເລືອກເປັນທີ່ປຶກສາກິດຕິມະສັກໃຫ້ແກ່ມະຫາວິທະຍາໄລເຫີຫາຍ, ເຊິ່ງເປັນມະຫາວິທະຍາໄລທີ່ມີຊື່ສຽງໃນ ສປ ຈີນ ແລະ ເປັນທີ່ຮັບຮູ້ໃນທົ່ວໂລກ ແລະ ກອງປະຊຸມທີ່ສຳຄັນອື່ນໆ, ໂດຍໝູນໃຊ້ແນວຄວາມຄິດດັ່ງກ່າວ ບວກກັບແນວທາງນຳພາອັນສະຫຼາດສ່ອງໃສຂອງພັກ ແລະ ລັດຖະບານ ນຳມາຜັນຂະຫຍາຍໃນການພັດທະນາການບໍລິຫານທຸລະກິດຂອງໄຟຟ້າລາວ ໃຫ້ແທດເໝາະກັບການຂະຫຍາຍຕົວຂອງເສດຖະກິດໃນປັດຈຸບັນ ແລະ ໃນອະນາຄົດ. ເພື່ອຕອບສະໜອງໄດ້ກັບຄວາມຕ້ອງການຊົມໃຊ້ໄຟຟ້າທີ່ນັບມື້ນັບເພີ່ມຂຶ້ນ ແລະ ຮອງຮັບກັບນະໂຍບາຍແຜນຍຸດທະສາດຂອງພັກທີ່ໄດ້ວາງອອກນັ້ນ, ໄຟຟ້າລາວຕ້ອງໄດ້ສຸມໃສ່ເປັນພິເສດໃນການພັດທະນາລະບົບໄຟຟ້າໃຫ້ມີຄວາມໝັ້ນຄົງສູງ, ໂດຍໄຟຟ້າລາວຕ້ອງໄດ້ມີການລົງທຶນເປັນມູນຄ່າມະຫາສານໃນການພັດທະນາລະບົບໄຟຟ້າຢ່າງຮອບດ້ານ. ໄຟຟ້າລາວຕ້ອງໄດ້ເລັ່ງລັດ ແລະ ສຸມທຸກທ່າແຮງທີ່ມີໃນປັດຈຸບັນ ແລະ ໃນອະນາຄົດ ເພື່ອຊອກຫາແຫຼ່ງທຶນທີ່ມີອັດຕາດອກເບ້ຍຕ່ຳ ແລະ ເໝາະສົມຈາກທັງພາຍໃນ ແລະ ຕ່າງປະເທດ ເພື່ອມາພັດທະນາລະບົບໄຟຟ້າລາວໃຫ້ສຳເລັດໄດ້ຕາມເປົ້າໝາຍ. ສືບເນື່ອງຈາກການລົງທຶນທີ່ໄດ້ກ່າວມານັ້ນ ຈະເຮັດໃຫ້ໄຟຟ້າລາວມີລາຍໄດ້ອັນມະຫາສານ, ເຊິ່ງລາຍໄດ້ຫຼັກແມ່ນໄດ້ມາຈາກການຂາຍພະລັງງານໄຟຟ້າໃຫ້ພາຍໃນ ແລະ ຕ່າງປະເທດ, ການບໍລິການ, ການຮ່ວມຫຸ້ນກັບບັນດາໂຄງການເອກະຊົນຕ່າງໆ ເຊັ່ນ ໂຄງການເຂື່ອນຜະລິດພະລັງງານໄຟຟ້າ ແລະ ອື່ນໆ, ເຊິ່ງຜົນການປະເມີນຄວາມຄຸ້ມຄ່າທາງດ້ານການລົງທຶນ ຫຼື ກຳໄລສຸດທິຂອງໄຟຟ້າລາວ ມີລາຍລະອຽດຕາມຮູບສະແດງດັ່ງຕໍ່ໄປນີ້. ໃນໄລຍະປີ 2016 ຫາປີ 2019 ການດຳເນີນທຸລະກິດຂອງໄຟຟ້າລາວ ໂດຍລວມຖືວ່າຍັງຂາດດຸນຫຼາຍພໍສົມຄວນ, ເຮັດໃຫ້ຍັງບໍ່ທັນມີຄວາມສຸກ ເນື່ອງຈາກມີການລົງທຶນສູງ, ເຮັດໃຫ້ເກີດພາວະໜີ້ສິນ ແລະ ຂາດສະພາບຄ່ອງທາງດ້ານການເງິນ. ຖ້າຫາກວ່າບໍ່ມີການແກ້ໄຂບັນຫາດັ່ງກ່າວໃຫ້ທ່ວງທັນ, ຈະເຮັດໃຫ້ໄຟຟ້າລາວດຳເນີນທຸລະກິດໄປດ້ວຍຄວາມຫຍຸ້ງຍາກ, ລຳບາກແກ່ການບໍລິຫານຈັດການ, ຂາດຄວາມໜ້າເຊື່ອຖື ແລະ ເຮັດໃຫ້ນັກລົງທຶນ ຫຼື ແຫຼ່ງທຶນຕ່າງໆ ບໍ່ເຊື່ອໝັ້ນ ແລະ ບໍ່ຍອມຮັບສະພາບການດັ່ງກ່າວນັ້ນໄດ້, ເຊິ່ງຈະສົ່ງຜົນຕໍ່ເນື່ອງເຮັດໃຫ້ໄຟຟ້າລາວຕ້ອງເສຍໂອກາດໃນການລົງທຶນ ແລະ ອາດສູນເສຍລາຍໄດ້ອື່ນໆຕາມມາໃນອະນາຄົດ. ດັ່ງນັ້ນ, ໄຟຟ້າລາວມີແຜນການທີ່ຈະປັບປຸງການດຳເນີນທຸລະກິດໃຫ້ມີຄວາມໝັ້ນຄົງ ແລະ ມີຄວາມໜ້າເຊື່ອຖື ແລະ ມີຄວາມສຸກຕາມຮູບສະແດງດັ່ງຕໍ່ໄປນີ້ ເພື່ອເຮັດໃຫ້ໄຟຟ້າລາວສາມາດຂ້າມຜ່ານຊ່ວງໄລຍະທີ່ກຳລັງພັດທະນາ ແລະ ກໍ່ສ້າງພື້ນຖານໂຄງລ່າງຂອງລະບົບໄຟຟ້າໃຫ້ມີຄວາມໝັ້ນຄົງ, ພ້ອມທັງສາມາດດຳເນີນທຸລະກິດໄປໄດ້ດ້ວຍດີ ແລະ ມີຄວາມສຸກ, ຈຶ່ງມີຄວາມຈຳເປັນຕ້ອງໄດ້ສຸມໃສ່ຊອກຫາແນວທາງ ແລະ ວາງແຜນຢ່າງລະອຽດຄົບຊຸດ ເພື່ອນຳເອົາລາຍໄດ້ໃນອະນາຄົດມານຳໃຊ້ໃນໄລຍະທີ່ຂາດດຸນທາງດ້ານການເງິນ ດ້ວຍຮູບແບບການຂາຍຫຸ້ນເຂົ້າສູ່ຕະຫຼາດຫຼັກຊັບ, ການອອກພັນທະບັດ, ຊອກຫາແຫຼ່ງທຶນທີ່ມີອັດຕາດອກເບ້ຍຕ່ຳທີ່ເໝາະສົມ ແລະ ອື່ນໆ ເພື່ອມາແກ້ໄຂໃນການດຳເນີນທຸລະກິດ, ແກ້ໄຂຄວາມທຸກຍາກຂອງປະຊາຊົນໃນໄລຍະປີ 2016 ຫາປີ 2024 ແລະ ຂ້າພະເຈົ້າເຊື່ອໝັ້ນວ່າ ການລົງທຶນຕາມແຜນພັດທະນາດັ່ງກ່າວ ຈະສາມາດສ້າງລາຍໄດ້ໃຫ້ແກ່ໄຟຟ້າລາວ ກໍຄືປະເທດຊາດ ສາມາດຫຼຸດຄ່າໄຟຟ້າໃນປະເທດລົງໄດ້ 20 ຫາ 30 ສ່ວນຮ້ອຍ ຫຼັງຈາກໄຟຟ້າລາວມີກຳໄລ ແລະ ພ້ອມດຽວກັນຍັງສົ່ງຜົນໃຫ້ GDP ເພີ່ມຂຶ້ນຕາມກຳໄລສຸດທິຂອງໄຟຟ້າລາວ ຕາມຮູບສະແດງດັ່ງຕໍ່ໄປນີ້. ຕາມຜົນການສຶກສາສະເພາະກຳໄລສຸດທິຂອງໄຟຟ້າລາວໃນແຕ່ລະປີ ສາມາດປະກອບສ່ວນເຮັດໃຫ້ GDP ຕໍ່ຫົວຄົນເພີ່ມຂຶ້ນໄດ້ຢ່າງຕໍ່ເນື່ອງ, ສະເລ່ຍເພີ່ມຂຶ້ນປະມານ 6 ສ່ວນຮ້ອຍຕໍ່ປີ, ເຊິ່ງໃນປີ 2015 GDP ເທົ່າກັບ 1,970 ໂດລາຕໍ່ຄົນຕໍ່ປີ, ເຖິງປີ 2025 ເທົ່າກັບ 4,093 ໂດລາຕໍ່ຄົນຕໍ່ປີ ແລະ ປີ 2035 ເທົ່າກັບ 7,192 ໂດລາຕໍ່ຄົນຕໍ່ປີ. ນັ້ນຊີ້ໃຫ້ເຫັນວ່າ ລາຍໄດ້ຂອງໄຟຟ້າລາວເປັນສ່ວນໜຶ່ງທີ່ສຳຄັນທີ່ສຸດໃນການຂັບເຄື່ອນເສດຖະກິດຂອງຊາດໃຫ້ຂະຫຍາຍຕົວໄດ້ຢ່າງວ່ອງໄວ ແລະ ເຂັ້ມແຂງຮອບດ້ານ. ເຖິງຢ່າງໃດກໍຕາມ, ໄຟຟ້າລາວຍັງຕ້ອງໄດ້ຕັ້ງໜ້າຄົ້ນຄວ້າວິເຄາະວິໄຈທາງດ້ານເສດຖະກິດ, ເຕັກນິກ, ເອົາໃຈໃສ່ເພື່ອໃຫ້ແຜນພັດທະນາດັ່ງກ່າວສາມາດສຳເລັດຜົນໄດ້ຢ່າງສົມບູນ ແລະ ເປັນໄປຕາມທິດທາງນະໂຍບາຍຂອງພັກ ແລະ ລັດຖະບານວາງອອກ, ເຊິ່ງໄຟຟ້າລາວພ້ອມແລ້ວທີ່ຈະຕັດສິນໃຈຜ່ານຜ່າຕໍ່ສິ່ງທ້າທາຍທີ່ໄດ້ກ່າວມານັ້ນ, ໃຫ້ການດຳເນີນທຸລະກິດຂອງໄຟຟ້າລາວດຳເນີນໄປໄດ້ຢ່າງເຂັ້ມແຂງ ແລະ ໝັ້ນຄົງ, ສ້າງລາຍຮັບ, ຊຸກຍູ້ເສດຖະກິດພາຍໃນຂອງຊາດໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ, ປະກອບສ່ວນເຮັດໃຫ້ຍອດຜະລິດຕະພັນລວມພາຍໃນປະເທດເພີ່ມຂຶ້ນໃນແຕ່ລະປີ, ພ້ອມທັງເປັນພາກສ່ວນສຳຄັນໃນການພັດທະນາພື້ນຖານໂຄງລ່າງໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເພື່ອຫຼຸດພົ້ນອອກຈາກການເປັນປະເທດດ້ອຍພັດທະນາ ແລະ ກ້າວໄປສູ່ປະເທດສັງຄົມນິຍົມຢ່າງຈົບງາມ. ຍຸດທະສາດການຮ່ວມມືກັບສາກົນ. ເພື່ອໃຫ້ບັນລຸໄດ້ຕາມແຜນຍຸດທະສາດຂອງພັກ ແລະ ລັດຖະບານ ໃນການຜັນເອົາອຸດສາຫະກຳໄຟຟ້າມາເປັນອຸດສາຫະກຳຫຼັກໃນການສ້າງລາຍຮັບໃຫ້ແກ່ປະເທດ, ກໍຄືການຜະລິດພະລັງງານໄຟຟ້າເພື່ອສະໜອງໃຫ້ພາຍໃນ ແລະ ສົ່ງອອກຂາຍໄປຕ່າງປະເທດ, ເຊິ່ງໄຟຟ້າລາວໄດ້ມີການວາງຍຸດທະສາດການພັດທະນາລະບົບໄຟຟ້າລາວ ໃຫ້ກາຍເປັນສູນກາງແຈກຈ່າຍພະລັງງານໄຟຟ້າໃຫ້ແກ່ບັນດາປະເທດໃນພາກພື້ນ, ເນື່ອງຈາກ ສປປ ລາວ ມີຂໍ້ໄດ້ປຽບທາງດ້ານພູມສາດທີ່ມີຊາຍແດນຕິດກັບຫຼາຍປະເທດ, ສ້າງຂໍ້ສະດວກໃຫ້ແກ່ການກໍ່ສ້າງລະບົບສາຍສົ່ງໄຟຟ້າແຮງສູງ ເຊື່ອມຕໍ່ກັບບັນດາປະເທດພາຍໃນພາກພື້ນ. ສະນັ້ນ, ໄຟຟ້າລາວຈຶ່ງໄດ້ສຸມໃສ່ພົວພັນກັບບັນດາປະເທດອ້ອມຂ້າງ ແລະ ພາກພື້ນ ເຊັ່ນ ສປ ຈີນ, ໄທ, ຫວຽດນາມ, ກຳປູເຈຍ, ມຽນມາ ແລະ ປະເທດອື່ນໆ ເພື່ອການຮ່ວມມືກັນທາງດ້ານພະລັງງານໄຟຟ້າຢ່າງເຕັມຮູບແບບ, ໂດຍສະເພາະແມ່ນການພັດທະນາແຫຼ່ງຜະລິດໄຟຟ້າຮ່ວມກັນ ເພື່ອການມີພະລັງງານໄຟຟ້າໃຊ້ຢ່າງຍືນຍົງ, ການພັດທະນາການເຊື່ອມຕໍ່ລະບົບໄຟຟ້າລະຫວ່າງບັນດາປະເທດໃນພາກພື້ນ ໃຫ້ສາມາດເຊື່ອມຕໍ່ ແລກປ່ຽນພະລັງງານໄຟຟ້າລະຫວ່າງກັນໄດ້ຢ່າງມີປະສິດທິພາບ ແລະ ສະດວກແກ່ການບໍລິຫານພະລັງງານໄຟຟ້າໃນອະນາຄົດ, ການເຈລະຈາຮ່ວມມືແລກປ່ຽນຊື້ຂາຍພະລັງງານໄຟຟ້າລະຫວ່າງກັນ ເພື່ອເປັນການຂະຫຍາຍ ແລະ ຍາດແຍ່ງຕະຫຼາດພະລັງງານໄຟຟ້າພາຍໃນພາກພື້ນ ແລະ ສາກົນ. ຂ້າພະເຈົ້າ ໃນນາມຜູ້ອຳນວຍການໃຫຍ່ໄຟຟ້າລາວ ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ມາຍັງການນຳພັກລັດທຸກໆທ່ານ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນບັນດາອະດີດການນຳ, ພະນັກງານລັດຖະກອນ, ກຳມະກອນທຸກຖ້ວນໜ້າ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ ທີ່ໃຫ້ຄວາມຮ່ວມມືຊ່ວຍເຫຼືອໃຫ້ການສະໜັບສະໜູນໄຟຟ້າລາວມາຈົນເຖິງປັດຈຸບັນ ແລະ ກໍຫວັງຢ່າງຍິ່ງວ່າ ບັນດາທ່ານຈະໃຫ້ຄວາມຊ່ວຍເຫຼືອໄຟຟ້າລາວຕະຫຼອດໄປ.